ກາບສະບາຍດີພໍ່ແມ່ພີ່ນ້ອງ ລຸງປ້າວອາ ເພື່ອນມິດແຟນລາຍການໝົດຈຸກູຈຸກົນເດີເນາະ. ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການຂັບລຳທ້ອງຖິ່ນ ກັບຜູ້ດຳເນີນລາຍການເນາະ ຄຳພຸດ ຍົດຄຳແສງ ເປັນປະຈຳຈຸມື້. ມື້ນີ້ວ່າງເວັ້ນຈາກວຽກຈາກງານ ອາບນ້ຳອາບໃນແລ້ວ ກໍມາພົບພໍ້ພີ່ນ້ອງຄືເກົ່າເນາະ. ສຽງແຄນຂຶ້ນຕົ້ນລາຍການ. ຢ່າລືມເດີພີ່ນ້ອງເດີ ຍັງອີກປະມານສອງສາມມື້ຕາງໜ້ານີ້ ກໍຖືວ່າປ່ອນບັດສະພາເນາະ ລາດສະດອນຂອງເຮົາ. ຢ່າລືມອາຍຸ 18 ປີຂຶ້ນເມືອ ຢ່ານອນຫຼັບທັບສິດເດີ. ເພິ່ນວ່າປ່ອນບັດຜູ້ແທນເຂົ້ານັ່ງໃນສະພາເນາະ ເປຫູເປຕາ ເປຫາງສຽງຈ້ອຍຈຸເຮົາເນາະ 5 ປີມີເທື່ອໜຶ່ງ. ຢ່າລືມພີ່ນ້ອງເນາະ ມັກຜູ້ໃດກໍເລືອກຜູ້ຫັ້ນ ບໍ່ມັກຜູ້ໃດກໍຂີດອອກເດີ. ຖືວ່າວັນທີ 22 ທົ່ວປະເທດລາວເຮົາ ຖືວ່າເປັນມື້ປ່ອນບັດເລືອກຕັ້ງສະພາ ພີ່ນ້ອງເອີຍ. ຢ່າລືມເນາະ ມາຈ້ອຍດຽວ ມາເບິ່ງມາແຍງນຳດຽວເດີ ເບິດຈຸກູຈຸກົນ ຢ່າປະຢ່າວາງດຽວເດີເນາະ. ລາຍການສຽງລຳສຽງແຄນຂອງຈຸເຮົາ ກໍຖືວ່າເປີດໃຫ້ບັນດາທ່ານໄດ້ຟັງ. ບາງມື້ຄາວຽກກໍບໍ່ໄດ້ຟັງ ບາງມື້ບໍ່ຄາວຽກກໍມາພົບມາພໍ້ດຽວເນາະ. ຄຳພຸດຈະໃຫ້ຟັງສຽງລຳສຽງແຄນ ຢ້ານເຮົາລືມພີ່ນ້ອງເອີຍເນາະ. ສຽງລຳສຽງແຄນນີ້ເນາະ ເຫິງໆກໍຢ່າມັນ ແຕ່ຢ່າປະຢ່າວາງດຽວ. ເລື່ອງສຽງແຄນສຽງລຳຂອງຈຸເຮົານີ້ລະແມ່ນເປັນຢູ່ໃນສາຍເລືອດຂອງຈຸເຮົາ ຂອງໄຕເມີຍຈຸເຮົາ. ປາຕັງເລີກະບໍ່ເຮີປະເຮີວາງດຽວເນາະ. ສຽງລຳສຽງແຄນດັງກ້ອງຢູ່ໃນຫົວໃຈໄຕເມີຍເຮົາ ພີ່ນ້ອງເອີຍເນາະ. ມີອັນດຽວກໍຄືແຄນກັບໝໍລຳ ສ່ຳນີ້ກໍມ່ວນໄດ້ເມັດເຮືອນເມັດຊານແລ້ວເນາະ. ບໍ່ໄດ້ມີດົນຕອກດົນຕີ ບໍ່ລອງຄອງແຂງອະເລີຄະແລມ ແຕ່ມີແຄນອັນດຽວກັບໝໍລຳຜູ້ໜຶ່ງກໍແມ່ນແລ້ວເນາະ. ເອົາເຮີຟັງສຽງລຳມ່ວນໆກ່ອນເດີເນາະ ທີ່ວ່າຮັບຕ້ອນສະພາເພິ່ນ ຄຳພຸດຈະເຮີຟັງລອງໝ່ອຍເດີ. ສະໂມສອນບ້ານຫ້ວຍຫອຍເດີພີ່ນ້ອງ. ປໍ ມ່ວນແຕ່ມ່ວນວ່າພີ່ນ້ອງເອີຍເນາະ ສຽງລຳຂອງອ້າຍບ່າວໄມອ່ອນ ລຳຕ້ອນຮັບຄະນະຜູ້ແທນຈາກຜູ້ສະໝັກສະພາແຫ່ງຊາດກັບສະພາປະຊາຊົນແຂວງເນາະ ເພິ່ນລຳຕ້ອນຮັບຢູ່ທີ່ບ້ານຫ້ວຍຫ້ອຍມື້ນີ້ແຫຼະ ທີ່ວ່າຄະນະການນຳຜູ້ແທນເພິ່ນໄດ້ໄປຫາສຽງຢູ່ຕາງບ້ານຫັ້ນເນາະພີ່ນ້ອງ. ສຽງລຳສຽງແຄນສົ່ງຝາກຕ້ອນພີຫານ້ອງເດີ ເປັນເລີຍພີ່ນ້ອງເບິດຈຸກູຈຸໂກນ ກິນເຂົ້າກິນແລງລະແນ່ເອເລີຍຢູ່ພີ່ນ້ອງເອີຍເນາະ. ເລີກະຢ່າລືມສຽງລຳສຽງແຄນຂອງເຈົ້າ ຝາກຕໍ່ສົ່ງໃຫ້ເດີ ເປັນເອກະລັກໜຶ່ງທີ່ວ່າປະບໍ່ໄດ້ວາງບໍ່ເປພີ່ນ້ອງເອີຍເນາະ. ລຳເກົ່າລຳເມີ ກ່ອນເກົ່າລຳກະຢ່າຊະ ແຕ່ວ່າສຽງລຳກະສຽງເມີ ບັນຍາກາດເມີ ມື້ນີ້ກະ ໂອ້ ກະດີບົກດີເຈີທີ່ວ່າທາງການນຳເຈົ້ານາຍເພິ່ນໄດ້ມາຢ້ຽມຢາມຖາມຂ່າວ ແລ້ວເພິ່ນກະເຫັນເນາະ ສຽງລຳສຽງແຄນຂອງຈຸເຮົານີ້ເປັນແນວເລີ. ຄັນເພິ່ນຍິນແຄນແລ້ວກະ ໂອ້ຍ ຝາກເຖິງແດ່ພີ່ນ້ອງເອີຍເນາະ. ສົ່ງເສີມພັດທະນາແດ່ພີ່ນ້ອງເອີຍ ເພິ່ນເລີຍເປັນເຈົ້າເປັນນາຍທີ່ວ່າຍັງມີປາກຄົບ ປາກເຂັດປາກຄົມເນາະ. ຄັນວ່າແມ່ນເຈົ້າແມ່ນນາຍບໍ່ເບິ່ງບໍ່ມອຍ ແລ້ວເບິ່ງເບິ່ງຫຳມອຍ ອັນເລື່ອງລຳເມີຍເຮົານີ້ພີ່ນ້ອງເອີຍເນາະ. ຮີດຄອງເກົ່າປະເພນີຂອງຈຸເຮົານີ້ກະຍອມບໍ່ຮູ້ວ່ານຳເທົ່າເອີຍ ເກືອບວ່າບໍ່ມີເພີດຽວແລ. ຄັນວ່າແມ່ນຄົນປະເພນີວ່າຊະໄປ ແຕ່ວ່າກະເຜົ່າເຮົານີ້ແຫຼະ ເຜົ່າເມີຍເຮົາ ແຕ່ອື່ນແຕ່ໄກມາເບິ່ງມາແຍງກະບໍ່ມີ ເຜົ່າເມີຍເຜົ່າແມນ ຜູ້ທີ່ວ່າຍັງມັກຮັກໃນທາງລຳສຽງແຄນຈຸເຮົານີ້ ອັນນີ້ແລ້ວ ຜູ້ນີ້ແຫຼະຈະມາສົ່ງເສີມຈຸເຮົາເນີ. ແຕ່ວ່າ ໂອ້ 2-3 ປີຜ່ານມານີ້ມິດຊອຍມ້ອຍພີ່ນ້ອງເອີຍ ມິດຊອຍມ້ອຍ ບໍ່ມີຜູ້ເຫັນຜູ້ຮູ້ເທົ່າເອີຍ. ທ່ານຄຳແພນນີ້ແຫຼະກະແລ້ວວ່າ ທ່ານຄຳແພນ ເຈົ້າເມືອງເກົ່າ ອັນແຕ່ກີ້ເພິ່ນເບິ່ງເພິ່ນມອຍແຕ່ໃດ ເລື່ອງລຳເມີຍເຮົານີ້ເນີ. ເພິ່ນສົ່ງເສີມສະໜັບສະໜູນ ແຕ່ວ່າເພິ່ນໜີແລ້ວກະໜີນຳເພື່ອນ ແຕ່ວ່າເລີກະຢ່າ ຈຸເຮົາເປັນໄຕເມີຍ ຈຸເຮົາເປັນໄຕອັນນີ້ ແມ່ນຖືວ່າປາຕະເລີກະບໍ່ປະບໍ່ວາງ ສຽງລຳສຽງແຄນນີ້ພີ່ນ້ອງເອີຍ. ເພີບໍ່ເບິ່ງບໍ່ແຍງກະບໍ່ເປະເລີດອກ ນີ້ເຮົາຮັກເຮົາມັກໃນສຽງລຳສຽງແຄນຂອງຈຸເຮົາ ສົ່ງຕໍ່ໃຫ້ລຸງປ້າອາໄດ້ຟັງ ແລ້ວກະເປັນອັນໜຶ່ງທີ່ວ່າໄດ້ຮັກສົມຮັກສາໄວ້ເນາະ ເຮົາບໍ່ປະບໍ່ວາງ ແລ້ວກະບໍ່ປະຕະເລີດອກ ເຖົ້າແກ່ມາກະມາຟັງຢູ່ນີ້ແຫຼະພີ່ນ້ອງເອີຍ. ຄຳພຸດຈະໃຫ້ຟັງຕະຫຼອດເດີ ແຕ່ວ່າຢ່າລືມເນາະ ຢູ່ໃນວັນທີ 22 ນີ້ ຢ່າລືມໄປໃຊ້ສິດໃຊ້ສຽງເລືອກຕັ້ງສະພາແຫ່ງຊາດ ຜູ້ແທນທີ່ເຮົາມັກເຮົາຊົມຊອບເຂົ້າຢູ່ໃນສະພາ ເພື່ອເປັນຫູເປັນຕາເປັນປາກເປັນສຽງຕົວແທນຂອງປະຊາຊົນລາວເຮົາເນາະ 18 ປີຂຶ້ນໄປ ຢ່າລືມເດີ. ເຮົາຟັງລາວອີກກ່ອນໜຶ່ງອີກຕື່ມ. ໂອ້ຍ ນໍທ່ານເອີຍ ຫຼານຄຳໂຍຍາດເນີ ຕັ້ງຄະນະສູນກາງກ່ອນເນີທ່ານເອີຍ. ຫຼານຄຳໂຍຍາດເນີ ທັງເຈົ້າແຂວງເອີຍ ເຈົ້າເມືອງມານັ່ງຮຽງພຽງພ້ອມກ່ອນເນີ. ແຜນນີ້ຄືວ່າສຽງອີກຂານນີ້ຫວາ. ພ້ອມທັງອ້າຍ ແລະ ນ້ອງ ມາໂຮມເຕົ້າຢູ່ໃນງານກ່ອນເດີທ່ານເອີຍ. ໂອ້ຍ ນໍທ່ານເອີຍ ຫຼານຄຳຖາມຂ່າວຂໍກ່ອນເນີ ທາງການນຳທຸກໆທ່ານນັ້ນແລ້ວ. ທ່ານໄດ້ມາເທື່ອນີ້ ທ່ານໄດ້ມາຢາມຢືນໍ ວຽງທອງຄຳບ່ອນຫຼານຢູ່ນັ້ນແລ້ວ. ມາຍາມເຊົ້າບໍ່ມີເຫດມາຜ່ານຫຼືບໍ່ທ່ານເອີຍ? ທ່ານໄດ້ມາຍາມສວາຍ ບໍ່ມີມານມາບຽດຫຼືບໍ່? ອັນວ່າສຸຂານັ້ນ ຊຸມທ່ານນັ້ນ ຍັງໄດ້ແຂງແກ່ນກ້າຢູ່ບໍ່? ຊິເໝືອນດັ່ງສີລະເພັດຢູ່ບໍ່? ບັນນະເຮືອງສົດໃສ ດັ່ງມະນີນິນແກ້ວຢູ່ບໍ່? ບໍ່ມີໂພຍໄພຕອງອັນໃດຈັກສິ່ງຢ່າງນັ້ນບໍ່? ມີແຕ່ຄວາມສະໜຸກນໍຢູ່ລ້ວນ ຍັງຫັນຮາວໝົດທຸກຄົນຢູ່ບໍ່ ຊຸມທ່ານເອີຍ? ໂອ້ຍ ນໍທ່ານເອີຍ ຫຼານກໍດີໃຈລຳແລ້ວ ໄດ້ມາລຳປະກອບສ່ວນນີ້ນໍ ມາຄຳນາຜູ້ແທນນາ ອັນສະພາແຫ່ງຊາດ ຜູ້ແທນນາປະຊາຊົນແຂວງບໍລິຄຳໄຊຄັ້ງທີ 5 ນີ້ແລ້ວ ເພື່ອມາພັດທະນາສ້າງບ້ານເມືອງເຮົາໃຫ້ເຮືອງຮຸ່ງນີ້ແລ້ວ. ພວກອ້າວລຸງນໍແລະປ້າ ປະຊາເຊື່ອໄດ້ເພິ່ງພາຊຸມເຈົ້າແລ້ວ ພວກທ່ານເອີຍ. ໂອ້ຍ ນໍທ່ານເອີຍ ທ່ານໄດ້ເປັນການນຳແລ້ວ ຢ່າສູ່ໄຫຼລືມບ້ານເນີ ສະຖານທອງເຂດເຮົາໄດ້ເນີ ໃຫ້ນຳພາເນີ ໝູ່ປະຊາແລະເຜົ່າເຊື້ອ ພາຍໃນບ້ານໃນໂຮງເຮືອງເນີທ່ານເອີຍ. ໂອ້ຍ ນໍທ່ານເອີຍ ພໍແຕ່ລຳມາຮອດນີ້ ທາງໃໝ່ຊິໄດ້ສົ່ງກ່ອນເນີ ຂໍມອບໝາຍໃຫ້ນ້ອງ ສີນາງລາຕໍ່ກ່ອນເນີ ສາວດາພອນເຮົາເອີຍ. ເອີຍ ນໍທ່ານເອີຍ ຂ້ອຍກໍຊົມວ່າເນີ ທາງຄະນະສູນກາງກ່ອນເນີທ່ານເອີຍ. ຫຼານກໍຊົມມາເນີ ທ ແລະເຈົ້າເມືອງມານັ່ງຮຽງພຽງພ້ອມກ່ອນເນີ ອັນວ່ານອກຈາກນັ້ນ ທາງການນຳທຸກພາກສ່ວນກ່ອນເນີ ລວມທັງພວກພີ່ນ້ອງປະຊາເຊື້ອທຸກເຜົ່າຊົນກ່ອນໄດ້ທ່ານໃດ ບໍ່ໄດ້ສຽງເຍີະນີ້ນະ ນັ່ງກໍນັ່ງ ເອີຍ ນໍທ່ານເອີຍ ຫຼານກໍດີໃຈນຳນີ້ແຫຼະ ໄດ້ມາລຳປະກອບສ່ວນເນີທ່ານເນີ ເພື່ອເປັນການມ່ວນແມ່ງ ອັນພາເຂົ້າສາມັກຄີເຮົານໍທ່ານນໍ ເອີຍ ນໍທ່ານເອີຍ ທ່ານໄດ້ມາວຽງທອງເທື່ອນີ້ທ່ານເອີຍ ທ່ານນັ້ນມານຳລົດເດີຍ ບໍ່ມີເຫດມາຜ່ານເລີບໍ່ນໍທ່ານນໍ ທ່ານນັ້ນມາວຽງທອງເທື່ອນີ້ ທ່ານນັ້ນມາຕາມທາງເອີຍ ບໍ່ມີມານມາຕ້ອງເລີບໍ່ ໃຈຫຼາຍໆເດີ ບັນດາທ່ານນັ້ນມາຫາສຽງຢູ່ວຽງທອງເທື່ອນີ້ ສະບາຍພ້ອມໝົດທຸກຄົນບໍ່ເດນໍທ່ານນໍ ໂອ້ຍ ນໍທ່ານເອີຍ ທ່ານນັ້ນມາວຽງທອງເທື່ອນີ້ທ່ານເອີຍ ສາວນາງລຳຊິຖາມຂ່າວກ່ອນເນີ ໝັ້ນຄົງຄືດັ່ງໄຟໄດ໋ເນີ ໃຫ້ມັນໃສດັ່ງແກ້ວ ປະຊາເຊື່ອໄດ້ໄຕ່ຕາມນຳເນີທ່ານເນີ ໂອ້ຍເນີທ່ານເອີຍ ຫຼານກໍດີໃຈນຳໄດ໋ເນີ ອະດີດທ່ານເຈົ້າຂ້າງເອີຍ ທ່ານກອງແກ້ວເຮົາໄດ້ຖາມຂ່າວນ້ອງນາ ສ່ວນລູກສາວກົກນ້ອງນັ້ນ ໄດ້ເປັນຄູນຳແມ່ແລ້ວເນີ ໄດ້ເປັນລັດຖະກອນແທ້ໆ ລະສົມດາມດັ່ງໄມ້ແລ້ວໄດ໋ເນີທ່ານເນີ ນ້ອງກໍຂອບໃຈດ້ວຍ ອັນບຸນຄຸນແສນປະເສີດເນີອ້າຍເນີ ນ້ອງກໍຂອບໃຈລຳ ນ້ຳໃຈອ້າຍທີ່ໃຫ້ມານັ້ນແລ້ວເນີອ້າຍເນີ ໃຫ້ນ້ອງໄຫຼລືມບຸນຄຸນນັ້ນ ບໍ່ມີໄຫຼລືມງ່າຍເນີອ້າຍເນີ ຄັນແມ່ນຟ້າບໍ່ປີ້ນ ດິນວຽງທອງບໍ່ຫ່າງ ບໍ່ລືມຄຸນອ້າຍແມ່ນງ່າຍໄດ້ແລ້ວໄດ໋ເນີອ້າຍເນີ ອັນວ່ານ້ອງນີ້ນາ ນ້ອງບໍ່ມີຫຍັງໃຫ້ໄດ້ເນີ ມີແຕ່ຄວາມປາກເວົ້າ ລະຕົນນ້ອງຂໍອວຍພອນນຳເດີອ້າຍເນີ ຄັນວ່າຕໍ່ໄປນີ້ ອັນການເຈັບອ້າຍຢ່າໄດ້ເນີອ້າຍເນີ ຄັນວ່າຕໍ່ໄປນີ້ ລະຄວາມໄຂ້ອ້າຍຢ່າມີໄດ້ອ້າຍເອີຍ ຂໍໃຫ້ອ້າຍນັ້ນນາ ໄດ້ມີແຕ່ຄວາມດີ ໃຫ້ມີບຸນຄຸນເມື່ອໜ້າເນີອ້າຍເນີ ອັນອ້າຍນັ້ນນາ ສະໝັກສະພາຊຸດນີ້ ໃຫ້ສົມດາມດັ່ງໃຈອ້າຍເນີ ອ້າຍເນີ ຄັນວ່າອ້າຍໄດ້ເປັນສະພາແຫ່ງຊາດແລ້ວ ໃຫ້ອ້າຍນຳພາສ້າງນຳເນີ ປະເທດລາວໃຫ້ກ້າວເດັ່ນໄດ້ອ້າຍໄດ້ ໃຫ້ໄດ້ເປັນທີ່ເພິ່ງ ປະຊາເຊື້ອທຸກເຜົ່າຊົນເຮົາເນີອ້າຍເອີຍ. ໂອ້ຍເນີອ້າຍເອີຍ ຄັນແມ່ນທ້າຍໆນີ້ ນ້ອງບໍ່ມີຫຍັງຕ້ອນແລ້ວໄດ໋ ຂໍອວຍພອນທຸກພາກສ່ວນແດ່ເນີ. ໃຈເດີ ຍາມທ່ານກັບເມືອບ້ານ ຢ່າມີເຫດມາຜ່ານໄດ້ທ່ານໃດ ຍາມທ່ານກັບເມືອເຮືອນເມືອຊານເອີຍ ຢ່າມີມານມາໃກ້ໄດ້ທ່ານໃດ. ມາສະໝັກເປັນຜູ້ແທນເລືອກຕັ້ງສະພາເທື່ອນີ້ ຂໍອວຍພອນໃຫ້ທຸກທ່ານນັ້ນລະສົມຕາມປາດຖະໜາ. ໃຈຫຼາຍໆເດີ ອວຍພອນທຸກ ອໍ ມ່ວນເຕັມເຈີເລີຍພີ່ນ້ອງເນາະ ທາງດາພອນ ທາງໄມອອນ ທາງອ້າຍຄຳໝຸນ ທີ່ວ່າໄດ້ລຳຮັບຕ້ອນຄະນະຜູ້ແທນຈາກແຂວງບໍລິຄຳໄຊ ແລະກະເມືອງວຽງທອງຂອງເຈົ້າ ທີ່ວ່າເປື້ອນປາຫາສຽງເນາະ ພໍແລ້ວກະມີຄະນະໝໍລຳເຈົ້າເຮົາໄດ້ປາລຳອວຍພອນເພິ່ນ ແລະເພິ່ນກະໄດ້ເປັນການອັນໜຶ່ງທີ່ວ່າໄດ້ໃຫ້ເພິ່ນຮູ້ເນາະ ເພາະວ່າສ່ວນຫຼາຍທີ່ວ່າມາຫັ້ນເພິ່ນກະບໍ່ຮູ້ວ່າເຜົ່າເມີຍເຮົາເປັນແນວໃດເນາະ ກະເລີຍໃຫ້ເພິ່ນຮູ້ວ່າແມ່ນອັນນີ້ແມ່ນເຜົ່າເມີຍເຮົາ ເຜົ່າເມີຍເຮົາກະບໍ່ແມ່ນເຜົ່າເມີຍຫຼ້າໆເນາະ ຮູ້ລຳ ຮູ້ເປົ່າແຄນ ແລະເອກະລັກອັນໜຶ່ງພີ່ນ້ອງເອີຍ ບໍ່ມີໃຜວາງໄດ້ດອກອັນນີ້ເນາະ ສຽງແຄນສຽງລຳຂອງຈຸເຮົາ ເຮົາຕ້ອງຮັກສົມຮັກສາໄວ້ແທ້ໆ ພີ່ນ້ອງເອີຍເນາະ ຄັນເຮົາບໍ່ເອົາມາເປີດ ຄັນເຮົາບໍ່ຟັງ ລຸ້ນລູກລຸ້ນຫຼານຈຸເຮົາບໍ່ຮູ້ບໍ່ເຫັນເນື້ອ ເຮົາເຮັດອັນນີ້ຄື ແລ້ວລູກຫຼານເຮົາກະໄດ້ຟັງມື້ນີ້ມື້ໜ້າໄປ ແມ່ນແຕ່ກະຍັງຈື່ໄປແຕ່ລະມື້ແຕ່ລະມື້ ແມ່ນແຕ່ກະຍັງງ່ຳຮອດຫາເຕີງຈຸເຮົາເນາະ ແລ້ວກະສຽງລຳສຽງແຄນນີ້ ຄຳພຸດເປີດແລ້ວ ຄຳພຸດຈະບໍ່ຖິ້ມໄປຕັງເລີ ຄຳພຸດຈະເອົາມາກື ແລ້ວກະເອົາລົງຢູທູບໄວ້ເນາະ ໃຫ້ເຫັນຢູ່ນີ້ພີ່ນ້ອງເອີຍ ຢາກຟັງຈັ່ງໃດກະໄດ້ຟັງ ຢາກເຫັນຈັ່ງໃດກະໄດ້ເຫັນ ຢາກມອຍຈັ່ງໃດກະໄດ້ມອຍ ບໍ່ປະບໍ່ວາງດຽວເນາະພີ່ນ້ອງເນາະ. ສຳລັບມື້ນີ້ ຄຳພຸດ ຍອດຄຳແສງ ຂອບມົກຂອບໃຈຫຼາຍໆເດີເນາະ ມື້ໜ້າຄຳພຸດນີ້ກະບໍ່ໄດ້ຢູ່ເຮືອນ ເດີນທາງໄປຮັບຜິດຊອບເຂດເລືອກຕັ້ງປ່ອນບັດສະພາຢູ່ຕາມບ້ານໜອງປາດພຸ້ນລະ ຄຳພຸດກະໄດ້ເນາະ ຢ່າລືມເດີ 18 ປີຂຶ້ນເມືອແລ້ວ ຢ່າລືມໄປໃຊ້ສິດໃຊ້ສຽງເລືອກຕັ້ງສະພາຜູ້ແທນລາຊະດອນເຂົ້າສູ່ສະພາແຫ່ງຊາດ. ສຳລັບມື້ນີ້ສະບາຍດີເດີ. ເອົາ ສະບາຍດີເດີ ວົງໂອລິເວີຟູ ຂອບມົກຂອບໃຈຫຼາຍເດີທີ່ເຂົ້າມາເນາະ. ເອົາ ສຳລັບມື້ນີ້ ເຮົາຫັນໝັ້ນຍືນ ສະບາຍດີເດີ.